ະບາຍດີ ສະຫວັດດີຄັບຜົມ Hello everyone. I just about to go ride the bicycle today in my neighborhood where I live for over 40 years. The same house. Because today is like a good weather. It's cloudy, but no rain. ຄັບຜົມ ວັນນີ້ຜົມຕັດສິນໃຈຈະໄປຂີ່ຈັກກະຍານ ຈະໄມ່ໄປຈິມເນຍ ເພາະວ່າວັນນີ້ອາກາດດີ ທີ່ເມືອງຮິວສຕັນ ລັດເທັກຊັສ ປະເທດສະຫະລັດອາເມລິກາ ທີ່ຜົມຢູ່ໄດ້ມາ 40 ກວ່າປີແລ້ວ ກໍຈະໄປຂີ່ຈັກກະຍານກັນວັນນີ້ ກໍປະມານນີ້ພີ່ນ້ອງເນາະ ອາກາດກໍດີແດ່ ກໍຟ້າກໍຄຶ້ມ ຫາກບໍ່ມີຝົນ ກໍເລີຍຕັດສິນໃຈວ່າຊິບໍ່ໄປຈິມມື້ນີ້ ກໍຊິໄປຂີ່ລົດອ້ອມເນເບີຮຸດນີ້ລະ ຫຼືວ່າຄຸ້ມທີ່ຂ້າພະເຈົ້າຢູ່ນີ້ເນາະ ຢູ່ນີ້ໄດ້ 40 ກວ່າປີແລ້ວ ເຮືອນຫຼັງນີ້ເນາະ ຢູ່ຄຸ້ມນີ້ ໃນເມືອງຮິວສຕັນ ລັດເທັກຊັສນີ້ລະ ກໍບໍ່ໄດ້ຍ້າຍໄປໃສ ກໍຊິເປັນຈັ່ງໃດນັ້ນກໍຕິດຕາມກັນໄດ້ເນາະພີ່ນ້ອງ ຕິດຕາມກັນໄປ ວ່າຂ້າພະເຈົ້າຊິຂີ່ໄປຮອດໃສເນາະ ກໍປະມານນີ້ ໄປກັນພີ່ນ້ອງ. ກໍຄືເວົ້າຫັ້ນລະເນາະ ກໍອັນນີ້ກໍຝົນຫິບມາໜ້ອຍໜຶ່ງ ກໍຊິບໍ່ຕົກດອກ ຕາມເບິ່ງເນາະ. Yeah, talk about the weather, it's cloud, but I don't think will be a raining. Yeah. ຄືຊິບໍ່ຕົກດອກພີ່ນ້ອງເນາະ ໄປກັນ ກໍໄດ້ລົດຄັນນີ້ລະ ກໍເປັນລົດຖີບ ເຂົາເອີ້ນວ່າໂຣດມາສເຕີເນາະ ແລ້ວກໍແອັດເວັນເຈີ ໂຣດມາສເຕີກໍແປວ່າລົດຖີບທີ່ວ່າລຳດັບດີລະ ເພິ່ນວ່າເນາະ ໂຣດມາສເຕີ ແອນແອັດເວັນເຈີ ກໍປະຈົນໄພໄດ້ດີເນາະ. ມື້ນີ້ຂ້າພະເຈົ້າຊິອອກໄປທາງໜ້າບ້ານ ຫຼືວ່າໃນຄຸ້ມ ເພາະວ່າເທື່ອແລ້ວເຮັດຄລິບນີ້ໄປທາງຫຼັງບ້ານເນາະ ແລ້ວກໍມີໂຮງຮຽນເນາະ ແລ້ວໄປພາທ່ານໄປສວນສາທາລະນະ ແລ້ວກໍໄປເລາະຫຼິ້ນປ້ຳນ້ຳມັນ ແລ້ວກໍໄປເບິ່ງອັນນ່າ ຫ້ອງນ້ຳໃຫຍ່ໆເນາະ. ນີ້ຂ້າພະເຈົ້າຈະຂໍໄປທາງຫຼັງ ອັນນີ້ທາງໜ້າບ້ານຂ້າພະເຈົ້າເດີພີ່ນ້ອງເດີ ກໍບໍ່ໃຫຍ່ ກໍເຮືອນທ່ານເສັນເນາະ ກໍລຽນກັນໄປ ແລ້ວກໍປິ່ນໜ້າເຂົ້າຫົນທາງໝົດເນາະ ປິ່ນໜ້າອອກຫົນທາງວ່າຈະໄປ ແຕ່ລະເບື້ອງລະເບື້ອງເນາະ ເຂົາເຈົ້າກໍເປັນລະບຽບດີ. ອັນນີ້ກໍຊິເປັນຄຸ້ມກາງ ຄຸ້ມບໍ່ຮັ່ງບໍ່ມີປານໃດດອກ ແລ້ວກໍຄຸ້ມໃຫຍ່ໆກໍຊິມີເນາະ ທຸກຄົນກໍຊິຢູ່ໃນເຮືອນໃຜເຮືອນມັນ ທ່ານກໍຊິເປັນຄົນອອກມາຍ່າງຫຼິ້ນເນາະ ກໍຊິຢູ່ເຮືອນໃຜເຮືອນມັນ ຄືຂ້າພະເຈົ້າເວົ້າຫັ້ນລະ ສ່ວນຫຼາຍຈະເປັນຈັ່ງຊີ້ເນາະ ເພາະວ່າຄັນອາກາດຮ້ອນມາແຮງບໍ່ອອກເຮືອນເລີຍ ເຂົາເຈົ້າຊິຢູ່ໃນເຮືອນ ຢູ່ນຳແອເນາະ ຢູ່ນຳເອຊີ. ໄປກັນເນາະພີ່ນ້ອງເນາະ ວ່າຈະເປັນຈັ່ງໃດ ຕິດຕາມກັນໄປ. ໄປ let's go ໄປກັນນະຄັບ. ກະຊິເລີ່ມຈາກໜ້າບ້ານຂ້າພະເຈົ້າໄປເລີຍເນາະ ກະຊິຂີ່ອ້ອມເນເບີຮຸດນີ້ກ່ອນເນາະ. ອັນນີ້ກະແມ່ນເຮືອນຂ້າພະເຈົ້າ ແລ້ວກະຊິມີຕູ້ໄປສະນີເນາະ ທຸກໆບ້ານຈະມີຕູ້ໄປສະນີເດີພີ່ນ້ອງເດີ ຢູ່ອາເມລິກາເນາະ. ອັນນີ້ກະຄົນຢູ່ອາເມລິກາກະຮູ້ແລ້ວລະ ແຕ່ວ່າຂ້າພະເຈົ້າເວົ້າເພື່ອຄົນລາວ ຫຼືວ່າເພື່ອນບ້ານເນາະ ທີ່ຢູ່ທະວີບເອເຊຍ ຄືປະຊາຊົນອີສານ ປະຊາຊົນໄທເນາະ ທີ່ວ່າເຂົ້າໃຈພາສາກັນ ປະມານນີ້. ກະເປັນຄຸ້ມທຳມະດາ ກະບໍ່ນ້ອຍບໍ່ໃຫຍ່ເນາະ ກະປະມານນີ້. ທ່ານເຫັນກົກໝອກກົກໄມ້ ແຕ່ລະເຮືອນຊິມີກົກໄມ້ຮົ່ມເຢັນດີ ເນາະ. ສ່ວນຫຼາຍຈະເປັນຈັ່ງຊີ້ ແຕ່ລະເຮືອນຕ້ອງມີກົກໄມ້ກົກໜຶ່ງ ຫຼື ສອງກົກ ເພື່ອໃຫ້ວ່າອາກາດ ຮົ່ມລື່ນເນາະ. ກະແຖວນີ້ກະຊິຄືເວົ້າລະ ທຳມະດາ ແຕ່ວ່າກະຊິມີເຮືອນຫຼັງນ້ອຍຫຼັງໃຫຍ່ ລາງຄົນເຂົາເຈົ້າກະຂະຫຍາຍອອກເນາະ ເປັນເຮືອນສອງຊັ້ນຊີ້ເນາະ ເຂົາເຈົ້າກະຂະຫຍາຍອອກ. ທຳອິດກະເປັນຊັ້ນດຽວຫັ້ນລະ ແລ້ວເຂົາເຈົ້າກະຄ່ອຍຂະຫຍາຍອອກເນາະ. ລາງເທື່ອທ່ານກະຊິໄດ້ຍິນສຽງໝາ ເພາະວ່າໝານີ້ເຂົາເຈົ້າຊິຂັງໄວ້ໃນເຮືອນ ແຕ່ເຂົາເຈົ້າບໍ່ປ່ອຍອອກມາດອກ ເພາະວ່າເປັນກົດໝາຍຂອງປະເທດເຂົາເຈົ້າເນາະ ເຂົາເຈົ້າບໍ່ໃຫ້ປ່ອຍສັດອອກໄປຕາມຖະໜົນຫົນທາງນະ. ອັນນີ້ເປັນກົດໝາຍເຂົາເຈົ້າຊີ້ລະ ແຕ່ລະຄຸ້ມເຂົາເຈົ້າຊິເປັນຊີ້ເດີ. ກະເປັນແຕ່ລະຮ່ອມໆ ກະມີຖະໜົນຫົນທາງເນາະ ແລ້ວກະເຮືອນກະປິ່ນໜ້າອອກຫົນທາງເບິດ ເຈົ້າກະເປັນລະບຽບຮຽບຮ້ອຍຢູ່ດອກ. ແລະສ່ວນຫຼາຍໃນເຮືອນນີ້ກະຊິຢູ່ໃນຄຸ້ມເນາະ ບໍ່ໄດ້ຢູ່ຕາມແຄມທາງໃຫຍ່ ວ່າຊະໄປ. ດຽວນີ້ກະເປັນເວລາ 11 ໂມງເຄິ່ງພີ່ນ້ອງ ແຕ່ວ່າອາກາດບໍ່ຮ້ອນເນາະ ບໍ່ຮ້ອນ. ທ່ານກະຊິໄດ້ຍິນສຽງໝາ ແຕ່ບໍ່ເປັນຫຍັງດອກ ເພາະວ່າໝານີ້ກະຢູ່ໃນເຮືອນເນາະ ໝາຢູ່ໃນເຮືອນ ໃນຮົ້ວວ່າຊະໄປ ເຂົາເຈົ້າບໍ່ປ່ອຍອອກມາເດັດຂາດ. ແຕ່ວ່າໝາຜູ້ໃດໄປກັດຄົນເນາະ ກະຜິດກົດໝາຍ ເຈົ້າຂອງບາງທີກະຊິໄດ້ໄປເຂົ້າຄຸກຍ້ອນກະມີເນາະ ຖ້າວ່າໝາທ່ານໄປກັດຄົນ. ເຖິງວ່າຊິຢູ່ໃນຄຸ້ມນ້ອຍໆເດີພີ່ນ້ອງເດີ ຊິຢູ່ໃນຄຸ້ມນ້ອຍໆເນາະ ເຂົາເຈົ້າກະມີປ້າຍເນາະ Stop always ວ່າເປັນສີ່ແຍກຢູ່ໃນຄຸ້ມເນາະ ເປັນສີ່ແຍກຢູ່ໃນຄຸ້ມ ທຸກຄົນຕ້ອງຢຸດເພື່ອລໍຖ້າ ຜູ້ໃດມາກ່ອນໄປກ່ອນເນາະ ປະມານນີ້ ຜູ້ໃດມາລຸນກະໄປລຸນ ກະເປັນເຮືອນໄປເລີຍ. ລາງບ່ອນເຂົາເຈົ້າກະຕັດກົກໄມ້ອອກ ເພາະວ່າ storm ເຂົ້າມາເມື່ອກີ້ນີ້ກະພາໃຫ້ກົກໝອກກົກໄມ້ຫັກກະມີເນາະ. ຄຸ້ມນີ້ຂ້າພະເຈົ້າຂໍເວົ້າວ່າເປັນລະດັບກາງພີ່ນ້ອງເດີ ຄົນລະດັບກາງ ກະຄົນບໍ່ຮັ່ງບໍ່ມີດອກ ກະຄົນລະດັບກາງເນາະ. ອັນນີ້ກະຊິເປັນໂຮງຮຽນ ໂຮງຮຽນ military ຫຼື kindergarten ເນາະ ເບື້ອງນີ້ ແລະເບື້ອງນີ້ກະຊິເປັນໂຮງຮຽນ middle school ເນາະ ຕົວນີ້ເປັນ middle school ແລ້ວຢູ່ທາງໜ້າຫົນທາງພຸ້ນກະຊິເປັນໂຮງຮຽນ high school ເຂົາເຈົ້າກະມີເດີ່ນກິລາເນາະ ເດີ່ນຟຸດບອນ ກະມີຮົ້ວອ້ອມໂຮງຮຽນຈົບດີ. ກະມື້ນີ້ກະເປັນວັນພັກ ກະສະນັ້ນລະຂ້າພະເຈົ້າຈຶ່ງວ່າອອກມາຂີ່ລົດຖີບຫຼິ້ນເນາະ ກະຖ່າຍຮູບໃຫ້ ຫຼືວ່າຖ່າຍຄລິບໃຫ້ພີ່ນ້ອງເຮົາເບິ່ງນຳເນາະ. ກະເປັນແບບວ່າທີ່ວ່າຄອນເທັນໃໝ່ ເພາະວ່າຊ່ອງຂ້າພະເຈົ້າບໍ່ຈຳແນກຄອນເທັນເນາະ ຈະໄປທົ່ວເລີຍ. Alternate channel alternate content ເນາະ. ທີລະຖະໜົນບ້ານເຂົາເຈົ້າກະແບບນີ້ ກະເປັນຖະໜົນທີ່ວ່າ two ways. ອັນນີ້ກະຄົນລາວເຮົາຢູ່ອາເມລິກາກະຊິຮູ້ແລ້ວລະ ເຂົາເຈົ້າກະຈະ ອັນນີ້ເວົ້າເພື່ອວ່າຄົນລາວ ຫຼືວ່າປະເທດເພື່ອນບ້ານເຮົາເນາະ ໃຫ້ຮູ້ໄດ້ເຫັນ ເປັນຕົ້ນກະປະເທດໄທຫັ້ນລະ ເພາະວ່າເປັນພາສາດຽວກັນ. ລະຂ້າພະເຈົ້າກະຊິບໍ່ຂໍເວົ້າພາສາອັງກິດຫຼາຍ ກະຊິຢອດເຂົາຢູ່ໜ້ອຍໜຶ່ງ ເພື່ອໃຫ້ລູກຫຼານທີ່ວ່າບໍ່ເຂົ້າໃຈພາສາລາວໄດ້ຮູ້ນຳເນາະ ເພາະວ່າລູກຫຼານຂ້າພະເຈົ້າກະມາເກີດຢູ່ນີ້ກະຫຼາຍຄົນ ທັງໝົດແລ້ວລະ ດຽວນີ້ຊິໄດ້ແປດຄົນລະ ໄດ້ເຈັດຄົນລະ ນີ້ລູກສາວຫຼ້າຖືພາຢູ່ເນາະ. ນີ້ກະເປັນສີ່ແຍກເນາະ ສີ່ແຍກອີກຢູ່ໃນຄຸ້ມນີ້ລະ ລະທ່ານກະຊິເຫັນປ້າຍ ຄືຂ້າພະເຈົ້າເນາະ ປ້າຍສະຕັອບ ທຸກຄົນກໍຕ້ອງໄດ້ສະຕັອບເນາະ ປະມານນີ້. ແລ້ວນີ້ກໍຊິເປັນໜອງ ໜອງນ້ຳໃຫຍ່. Yeah, it's pond in the middle school. So it's big pond. Like, you know, the Houston is flooding. Yeah, now they have another project to make the pond every neighborhood around in the Houston area, even in the hospital, school, or beside the freeway. Yeah. ກໍເຂົາເຈົ້າເຮັດໜອງນີ້ໄວ້ ເພື່ອວ່າເປັນຫຍັງພີ່ນ້ອງ ເພື່ອວ່າເວລາຝົນຕົກມາເນາະ ຝົນຕົກມາແລ້ວກໍນ້ຳນີ້ກໍຊິໄຫຼເຂົ້າມາໃສ່ໜອງນີ້ໝົດ ຖ້າວ່ານ້ຳລົ້ນເຫຼືອຈາກຮ່ອງເນາະ. ເພາະວ່າຮູສຕັນນີ້ກໍນ້ຳຖ້ວມຫຼາຍເທື່ອແລ້ວ ທ່ານອາດຊິຮູ້ ເຫັນຂ່າວເນາະ. ກໍປະມານນີ້. ອັນນີ້ກໍແມ່ນໂຮງຮຽນ middle school ເດີພີ່ນ້ອງເດີ. ເນາະ ທ່ານຈະເຫັນ ເຂົາເຈົ້າກໍລັອກໄວ້ເບິດລະເກດເນາະ. ຕົວນີ້ນີ້ຊິເຂົ້າໄປໄດ້ຢູ່ ເຂົາເຈົ້າກໍບໍ່ໄດ້ລັອກດອກ ແຕ່ວ່າຂ້າພະເຈົ້າກໍຊິບໍ່ລ່ວງເກີນ ເພາະວ່າກົດໝາຍເນາະ. ທ່ານກໍເຫັນເສັ້ນພອນເນາະ ພອນກໍ ຫຼືວ່າໜອງນ້ຳເນາະ ໜອງໃຫຍ່ ກໍທຳມະຊາດດີ. ກໍແຕ່ລະບ່ອນຈະເປັນຊີ້ໝົດ ຢູ່ໂຮງຮຽນ ໂຮງໝໍ ຢູ່ຂ້າງຟຣີເວ ເຂົາເຈົ້າຈະຂຸດຮ່ອງ ແລ້ວເວລານ້ຳລົ້ນຈາກຮ່ອງເນາະ ກໍຊິໄຫຼເຂົ້າມານີ້. ອັນນີ້ກໍເປັນຮ່ອງເຂົາເຈົ້າ ຮ່ອງທີ່ວ່າເຂົາເຈົ້າທຳຄວາມສະອາດດີ ກໍຕຽມພ້ອມຮັບນ້ຳຝົນເນາະ. ເພາະວ່າຢູ່ອາເມລິການີ້ຝົນບໍ່ເລືອກຍາມເດີພີ່ນ້ອງເດີ ຝົນບໍ່ເລືອກຍາມ ຍາມຮ້ອນກໍຕົກ ຍາມໜາວກໍຕົກເນາະ. ເດ້ ອັນນີ້ນີ້ກໍໂຄງການຕົວນີ້ກໍບໍ່ຮອດ 2 ປີເນາະ ໂຄງການຕົວນີ້ ບໍ່ຮອດ 2 ປີ ເຂົາເຈົ້າເຮັດນີ້ກໍເປັນທີ່ວ່າຮ່ອງໃຫຍ່ຫັ້ນລະເນາະ. ນີ້ບ້ານເຮົານີ້ຢູ່ປະເທດລາວ ເຂົາເຈົ້າກໍເຮັດເລີ່ມອັນນ່າ ບົວລະບັດຮ່ອງແລ້ວເນາະ ບຳບັດນ້ຳເສຍ ແລ້ວເຂົາເຈົ້າກໍຊິປູຄອນກຣີດໃສ່ແຄມຮ່ອງ ເພື່ອໃຫ້ລົດໄດ້ທ່ຽວ ເພາະວ່າບ້ານເຮົານີ້ ປະເທດລາວນີ້ມັນຫົນທາງບໍ່ພໍເນາະ ຫົນທາງບໍ່ພໍ. ອັນນີ້ໃຫຍ່ບໍ່ພີ່ນ້ອງເນາະ? ຖ້າວ່າຝົນຕົກມານີ້ກໍຮອງຮັບໄດ້ ເພາະວ່າຂ້າພະເຈົ້າກໍພໍ້ແລ້ວ ເວລາຝົນຕົກມາໜັກໆນີ້ 2-3 ມື້ລຽນນີ້ ນ້ຳກໍຊິຖ້ວມແລ້ວແຖວນີ້ ຖ້ວມແລ້ວກໍຊິໄຫຼເຂົ້າໄປໃສ່ບ່ອນພອນຢູ່ຫັ້ນ ສະຢູ່ຫັ້ນເນາະ ປະມານນີ້. ແລ້ວເຂົາເຈົ້າກໍຊິມີສິລາທັງສອງເບື້ອງເນາະ ເປັນຮ່ອງໃຫຍ່. ນີ້ເຂົາເຈົ້າກໍຊິມີສະປີດລິມິດເນາະ 30 ໄມ ຢູ່ໃນເນເບີຮຸດເດີ ເຂົາເຈົ້າຊິເປັນລະບຽບຮຽບຮ້ອຍ ກໍຢ່າໄປຂີ່ເກີນເນາະ. ຂ້າພະເຈົ້າກໍບໍ່ເຄີຍນັ້ນດອກ. ນີ້ທ່ານຈະເຫັນເນາະ ກໍຊິເປັນຮ່ອງນີ້ໄປເລີຍ. ກໍຊິມີຫຍ້າແດ່ ແຕ່ວ່າເຂົາເຈົ້າເປັນຮ່ອງໃຫຍ່ ເປັນຫຍັງມີຫຍ້າ ເພາະວ່າເວລານ້ຳຂຶ້ນມາເນາະ ກໍດິນປຽກ ແລ້ວກໍມີຫຍ້າຂຶ້ນມາ ແຕ່ບໍ່ຕ້ອງຫ່ວງເນາະ ເຂົາເຈົ້າກໍມີຄົນຕັດ ເຂົາເຈົ້າຊິມີຄົນຕັດ ໂອ້ ລະຍາວໄປເລີຍ ຮ່ອງນີ້ນະ. ກໍຊິໄຫຼລົງໄປ ແລ້ວກໍໄປໃສ່ພອນນີ້ແດ່ ຄັນບໍ່ໄຫວແທ້ກໍ ເຂົາເຈົ້າກໍມີໜອງຫຼາຍໜອງເນາະ ຫຼືວ່າໄປໃສ່ເລກພຸ້ນ ກໍປະມານນີ້. ເນາະ ເຖິງວ່າທ່ານຊິມີລົດຄັນດຽວ ເມື່ອທ່ານເຫັນປ້າຍສະຕັອບແລ້ວ ທ່ານຕ້ອງໄດ້ຢຸດເດີພີ່ນ້ອງເດີ ຢູ່ໃນສະຫະລັດອາເມລິກາເນາະ. ໄປກັນຕໍ່ ກໍໃຫ້ທ່ານໄດ້ເຫັນແລ້ວເນາະ ລະຫວ່າງເລື່ອງລະບົບນ້ຳ ນ້ຳຮ່ອງ ແລ້ວກໍລະບົບ ເຂົາເຈົ້າມີໜອງເນາະ ເພື່ອປ້ອງກັນບໍ່ໃຫ້ນ້ຳຖ້ວມເວລາຝົນຕົກມາເນາະ. ກໍໄປກັນ. ແລ້ວຂ້າພະເຈົ້ານີ້ກໍອອກມາທາງເຂດຄຸ້ມອື່ນແລ້ວເນາະ. ກໍໄປຊີ້ລະ ຖະໜົນກໍຊິຍາວຢຽດໄປຊີ້ລະພີ່ນ້ອງເນາະ. ອັນນີ້ຖະໜົນຢູ່ໃນຄຸ້ມບ້ານເດີພີ່ນ້ອງເດີ ເບິ່ງຖະໜົນໃຫຍ່ ຄືຂ້າພະເຈົ້າໄດ້ເວົ້າໄປລະ ເຂົາເຈົ້າຊິເຮັດເຮືອນເຮັດຊານນີ້ເປັນຄຸ້ມເປັນຄຸ້ມໄປເລີຍເນາະ. ກະຊິມີສີ່ແຍກແຕ່ລະໝ່ອງລະໝ່ອງ ເພື່ອຄວາມສະດວກເນາະ. ຫົນທາງນີ້ກໍຕ້ອງໃຫຍ່ດີ ກວ້າງຂວາງເນາະ. ອັນນີ້ກໍສີ່ແຍກອີກເນາະ ທາງຈະໄປທາງນີ້ກໍໄດ້ເນາະ ແລ້ວກໍຊິໄປທາງນີ້ກໍໄດ້ ແຕ່ວ່າເພື່ອໃຫ້ທ່ານໄດ້ເຫັນເນາະ ຂ້າພະເຈົ້າຊິຂໍໄປຊື່ກ່ອນ ຊິຂໍໄປຊື່ກ່ອນເດີພີ່ນ້ອງເດີ. ກະສະອາດເນາະ ກະສະອາດ. ລາງເຮືອນກໍມີຮົ້ວ ລາງເຮືອນກໍບໍ່ມີຮົ້ວ ແລ້ວແຕ່ໃຜມັນ ວ່າກົດໝາຍເຂົາເຈົ້າກໍບໍ່ໄດ້ຫ້າມເນາະ. ເຮືອນຫຼັງນີ້ຊິງາມດີໃຫຍ່. ແລ້ວເຂົາເຈົ້າກໍຊິມີຕູ້ໄປສະນີທຸກເຮືອນເນາະ. ເວລາໄປສະນີມາກໍໃສ່ຕູ້ໄປສະນີໂລດ ສະບາຍ. ແຕ່ວ່າຢູ່ບ້ານເຮົານີ້ບໍ່ສູ້ເຫັນຕູ້ໄປສະນີເນາະ. ພວກມາຢາຍໜັງສືຕ່າງໆເນາະ ກໍຊິໄວ້ທາງໜ້າບ້ານ ຫຼືວ່າເອົາໄປໃຫ້ຄົນເນາະ ກໍປະມານນີ້. ຂ້າພະເຈົ້າກໍບໍ່ເຄີຍຂີ່ລົດຖີບ ຫຼືວ່າເຮັດຄລິບເນາະ ກໍເລີຍຄິດອອກ ອາກາດກໍດີແດ່ ກໍເຮັດຄລິບໃຫ້ນ້ອງເຮົາເບິ່ງຊະ ວ່າຢູ່ໃນອາເມລິກາຄຸ້ມນ້ອຍໆນີ້ມັນເປັນຈັ່ງໃດເນາະ. ກໍປະມານນີ້ ກໍຍາວໄປເລີຍເດີພີ່ນ້ອງເດີ ຖະໜົນນີ້ຍາວໄປເລີຍເນາະ. ແລ້ວກໍມີສີ່ແຍກຫັ້ນລະ ເພາະວ່າມັນບໍ່ມີຫົນທາງກໍບໍ່ໄດ້ເນາະ. ຫາກຄວາມເປັນລະບຽບຮຽບຮ້ອຍເຂົາເຈົ້ານີ້ມີເນາະ ມີ ກໍປົກກະຕິທ່ານອາດຊິເຫັນອັນນ່າ ໃບໄມ້ເນາະ ຢູ່ແຄມທາງ ເພາະວ່າແຕ່ລະຄຸ້ມລະຄຸ້ມເຂົາເຈົ້າມີກົກໄມ້ເນາະ ເຂົາເຈົ້າມີກົກໄມ້ ແລ້ວກໍໃບໄມ້ກໍຫຼົ່ນຕະຫຼອດ ຕະຫຼອດ. ອັນນີ້ກໍເປັນສີ່ແຍກອີກ ໄປໜ້ອຍໜຶ່ງກໍເຫັນສີ່ແຍກ. ຖ້າທ່ານຈະຂີ່ລົດອ້ອມ ລົດຖີບນະ ອ້ອມຄຸ້ມບ້ານນີ້ກໍພໍແຮງແລ້ວເນາະ ກໍພໍແຮງແລ້ວ. ກໍບໍ່ມີແຕ່ຄົນຊາດດຽວກັນດອກ ກໍຊິມີຄົນຫຼາຍໆຊາດຢູ່ຮ່ວມກັນເນາະ. ເປັນຄົນຂາວແດ່ເນາະ ກໍຄົນແບລັກແດ່ ຄົນດຳເນາະ ແລ້ວກໍຄົນຮິສແປນິກ ແລ້ວກະຄົນເອເຊຍເຮົາເນາະ. ສ່ວນຫຼາຍຢູ່ຄຸ້ມນີ້ຮິສແປນິກຊິຫຼາຍ. ໂອ້ ຂ້າພະເຈົ້າເຫັນກົກໄມ້ລົ້ມທາງໃນພຸ້ນ ຊິລະ ຄືຂ້າພະເຈົ້າເວົ້າລະ ດິນໂຕນີ້ວ່າງ ມາຊື້ແລ້ວກໍປຸກເຮືອນໄດ້. ມາຮອດພີ້ກໍເຮືອນຫຼັງໃຫຍ່ໂຕນີ້ເນາະ ເຮືອນຫຼັງໃຫຍ່ງາມ ມີຮົ້ວຮຽບຮ້ອຍ. ລາງບ່ອນກໍຊິເປັນທາງເດດເອັນ ໄປບໍ່ໄດ້ເດີພີ່ນ້ອງເດີ ໄປບໍ່ໄດ້ ເພາະວ່າແຕ່ລະຄຸ້ມເຂົາເຈົ້າຊິລະ ຊິມີແບບເດດເອັນເນາະ ຫຼືວ່າລົດໄປບໍ່ໄດ້ ທຸກບ່ອນທີ່ເປັນຊັ້ນ. ງຽບມາກໆ ວັນນີ້ງຽບຈິງໆ. ກໍຈະເປັນຢ່າງນີ້ແຫຼະ ທີ່ອາເມລິການະ ຄົນເຂົາຈະຢູ່ທີ່ໃນເຮືອນ ເຂົາຈະໄມ່ອອກມາເດີນເລ່ນມາກ ເຂົາຈະໃຊ້ເວລາຢູ່ທີ່ເຮືອນ ໃນເຮືອນນະ. ກະເຮືອນໜຶ່ງກະຊິມີຫຼາຍຄົນຢູ່ນຳກັນເນາະ ແລ້ວແຕ່ ຄືຂ້າພະເຈົ້ານີ້ກະ ຄັນຊິເວົ້າກະ ເຮືອນຂ້າພະເຈົ້ານີ້ກໍຢູ່ແຕ່ສອງຜົວເມຍ. ເຮືອນຫຼັງນີ້ກໍງາມດີ. ນີ້ກໍຫຼັງໃຫຍ່ເນາະ. ນີ້ທາງສຸດແລ້ວ ໂຕນີ້ທ່ານໄປບໍ່ໄດ້ແລ້ວນີ້ເນາະ. ດຽວຂ້າພະເຈົ້າວ່າ ເຂົາເຈົ້າກຳລັງຊິເຮັດຖະໜົນໃໝ່ ເຮັດຖະໜົນໃໝ່ແລ້ວເຂົາເຈົ້າຊິຂຸດສະເນາະ. Yeah, they do another pond here, yeah, and they improve the new street here. Yeah, it's the end here, so I have to go back. ກະຊີ້ລະພີ່ນ້ອງເນາະ. ງານຫຼັງນີ້ກະງາມ. ຂ້າພະເຈົ້າຊິກັບທາງນີ້ເນາະ ກັບທາງໃໝ່ ເພາະວ່າທາງໄປບໍ່ໄດ້ແລ້ວ. ຄືວ່າລະ ທ່ານສາມາດຂີ່ລົດຖີບອ້ອມຄຸ້ມບ້ານນີ້ໄດ້ເນາະ ກໍປະມານນີ້. ນີ້ເຂົາເຈົ້າມີການສ້າງສາຢູ່ຫັ້ນ ບາງທີເຮັດໜອງນ້ຳ ເຂົາເຈົ້າກໍຊິມີການປຸກສ້າງສາຂຶ້ນເນາະ. ປະມານນີ້. ຊິຂໍໄປຖະໜົນນີ້ Blue Rock ເພາະວ່າແຕ່ລະຄຸ້ມບ້ານເຂົາເຈົ້າຊິມີຊື່ຖະໜົນ ເຖິງວ່າຊິຢູ່ໃນຄຸ້ມເນາະ ມີຊື່ຖະໜົນ. ແຕ່ວ່າຢູ່ປະເທດລາວນີ້ ເຂົາເຈົ້າໃສ່ຮ່ອມໜຶ່ງ ຮ່ອມສອງຊື່ໆເນາະ ຮ່ອມສາມຊື່ໆ. ອັນນີ້ເປັນຫຍັງຂ້າພະເຈົ້າຕ້ອງເວົ້າປຽບທຽບ ເພື່ອວ່າຜູ້ໃດເບິ່ງເນາະ ເທື່ອມີໄອເດຍໄປສ້າງສາຢູ່ບ້ານເຮົາເນາະ. ແລ້ວເຂົາເຈົ້າກໍຊິມີຕູ້ໄປສະນີຢູ່ໜ້າບ້ານ ແລ້ວກໍມີເລກເຮືອນ. ສະນັ້ນລະ ເວລາເຂົາເຈົ້າມາສົ່ງໄປສະນີ ກະຊິຮູ້ໂລດເນາະ ຫຼືວ່າທ່ານຊິໄປເຮືອນຜູ້ໃດ ກະເປີດ GPS ແລ້ວກະຮູ້ໂລດເນາະ ບໍ່ໄດ້ໄປຊອກຍາກ. ຂ້າພະເຈົ້າເບິ່ງນີ້ ກົກໄມ້ນີ້ລົ້ມຫຼາຍເນາະ ກົກໄມ້ລົ້ມຫຼາຍ ເຂົາເຈົ້າຕັດເປັນຕອນເປັນຕອນແມ່ນ ເພາະວ່າຕອນຂ້າພະເຈົ້າຢູ່ລາວຫັ້ນ ລົດນີ້ ກົກໄມ້ນີ້ເນາະ ກົກໄມ້ນີ້ກໍຢາກລົ້ມຫຼາຍ ລົ້ມຫຼາຍ. ອັນນີ້ເປັນຮ່ອມໃໝ່ພີ່ນ້ອງເດີ ຮ່ອມໃໝ່. ກໍທ່ານເຫັນເນາະ ເຮືອນບາງຄົນກໍເຮັດສອງຊັ້ນ. ແຖວນີ້ກໍມີເຮືອນງາມດີ ແລ້ວກໍມີຮົ້ວ ຕາມທີ່ເຫັນເນາະ ມີຮົ້ວເຮືອນ. ຜູ້ໃດ ຂ້າພະເຈົ້າກໍຢາກໄດ້ຢູ່ຮົ້ວນີ້. ອັນນີ້ກໍປ້າຍສະຕັອບເນາະ ເຖິງວ່າຈະຂີ່ລົດຖີບກໍຈອດ ເພາະວ່າຫຼັກການກົດໝາຍ ສະຕັອບແລ້ວກໍບໍ່ເຫັນລົດມາ ໄປມາແລ້ວກໍໄປຕໍ່ເນາະ. ຂ້າພະເຈົ້າຕ້ອງນັບຖືກົດໝາຍເຂົາເຈົ້າ ເພາະວ່າໃນຊີວິດບໍ່ເຄີຍເຂົ້າຄຸກ ອັນຄຸກຢູ່ປະເທດໄທກໍບໍ່ວ່າດອກ ຄຸກສູນອົບພະຍົບເນາະ ປະມານນີ້. ກໍຂໍຂອບໃຈ FC ເດີ. ອັນນີ້ FC ທາງຝັ່ງໄທເນາະ ກໍໃຫ້ກຳລັງໃຈຜົມເຍອະມາກ. ຂອບຄຸນຄັບ ຄັບຜົມ. Yeah, I have some new FC from Thailand. Yeah. They give me some support when I have a trip in United States of America or in Houston, Texas. ໂອ້ ແຖວນີ້ງາມ ເຮືອນພີ່ນ້ອງງາມດີ ສະອາດເນາະ ສະອາດດີ. ກໍໄຄກວ່າຄຸ້ມຂ້າພະເຈົ້າ ເພາະວ່າເຂົາເຈົ້າ ເຮືອນເຂົາເຈົ້າບໍ່ຕິດກັນ. ຢູ່ຄຸ້ມຂ້າພະເຈົ້ານີ້ເຮືອນຕິດກັນຫຼາຍ ອັນນີ້ເຮືອນເຂົາເຈົ້າຢູ່ບໍ່ຕິດກັນປານໃດເນາະ ບໍ່ຕິດກັນປານໃດ ກວ້າງດີ. ກໍຂີ່ລົດມານີ້ກໍໄດ້ 20 ກວ່ານາທີແລ້ວ. ກໍຂີ່ອ້ອມເຮືອນນີ້ລະ. ກໍບາງຄົນກໍ ໂອ້ ຕົວນີ້ປູກດອກໄມ້ງາມເນາະ ດອກໄມ້ຊິແຄມຮົ້ວງາມດີ. ເຮົາຊິກັບໄປທາງເກົ່າ ເພາະວ່າໄປໃສບໍ່ໄດ້ລະ ຊິກ່ຽວໄປທາງເຂົ້າມາ. ລ້ວກໍຊິຊອກທາງໄປທາງອື່ນເນາະ. ນີ້ ລາວກໍຕັດຫຍ້າແກ່ເສື້ອເລີຍເນາະ. ຄົນເຖົ້າເດ້ນີ້ພີ່ນ້ອງເດີ. ຊິລະບ້ານເຂົາເຈົ້ານະ ຂ້າພະເຈົ້າກໍໄດ້ເຮັດເອົາເອງ ຂ້າພະເຈົ້າກໍໄດ້ເຮັດເອງ. ກໍມີລູກຊາຍ ລູກຊາຍກໍເສຍຊີວິດແລ້ວເນາະ ກໍປະມານນີ້. ລະຢູ່ໃນແຕ່ລະຄຸ້ມບ້ານເນາະ ອັນນີ້ກໍຢູ່ຕໍ່ໜ້າໂຮງຮຽນ ເຂົາເຈົ້າຈະມີລະບົບນ້ຳເນາະ. ອັນນີ້ກໍເປັນລະບົບນ້ຳປະປາຫັ້ນລະ ເພາະວ່າແຕ່ລະຄຸ້ມນີ້ຊິມີໝົດລະບົບນ້ຳນີ້ເນາະ. ເປັນຫຍັງ ເພື່ອວ່າເກີດໄຟໄໝ້ເນາະ ໃນຄຸ້ມນັ້ນ ລົດດັບເພີງກໍຊິມາເອົານ້ຳຢູ່ນີ້ ຖ້າວ່າບໍ່ພໍໃຊ້ເນາະ. ກໍເປັນທີ່ວ່າເຂົາເຈົ້າຣີເສີບມ້ຽນເນາະ. ແລ້ວກໍຢູ່ທາງນີ້ເຂົາເຈົ້າກໍຊິເປັນຊີ້ລະ ເຂົາເຈົ້າກໍມີລະບົບຮ່ອງເນາະ ທ່ານສິນ. ດຽວນີ້ບ້ານເຮົາກໍກຳລັງປັບປຸງເລື່ອງລະບົບຮ່ອງຢູ່ແຄມທາງ. ນີ້ລະບົບຮ່ອງເຂົາເຈົ້າເປັນຊີ້ລະ ນ້ຳມາກໍຊິໄຫຼລົງນີ້ເນາະ. ນ້ຳເຖິງທາງນີ້ ແລ້ວກໍໄປລົງໃສ່ໜອງ ລົງໃສ່ຮ່ອງ ແລ້ວກໍຊິໄປເຂົ້າໜອງໃຫຍ່ຫັ້ນເນາະ. ກໍປະມານນີ້ ກໍພະຍາຍາມຊິອະທິບາຍໃຫ້ພີ່ນ້ອງເຮົາຟັງເນາະ ເພື່ອວ່າມີຄົນເອົາໄປນຳໃຊ້ຢູ່ໃນປະເທດເຮົາ ຄືປະເທດລາວນີ້ລະ. ອັນນີ້ເປັນຄຸ້ມທີ່ວ່າບໍ່ໄດ້ໃໝ່ ເປັນຄຸ້ມເກົ່າໆເນາະ ເປັນຄຸ້ມເກົ່າໆເດີພີ່ນ້ອງເດີ. ເພາະຂ້າພະເຈົ້າຢູ່ນີ້ໄດ້ 40 ກວ່າປີແລ້ວເນາະ ກໍປະມານນີ້ລະ. ແຕ່ວ່າທ່ານຈະເຫັນລົດຢຸດເນາະ ເຫັນລົດຢຸດ ນີ້ກໍມີປ້າຍສະຕັອບທຸກຄຸ້ມເລີຍນະ. ທຸກສີ່ແຍກເຈົ້າຕ້ອງມີປ້າຍສະຕັອບ. ບາງເທື່ອທ່ານຊິໄດ້ຍິນສຽງເຂົາເຈົ້າຕັດຫຍ້າເນາະ ຕັດຫຍ້າລະບ້ານເດ້ ທ່ານກະເສນເນາະ. ເພາະວ່າເປັນມື້ພັກ ບາງຄົນກໍເຮັດວຽກຢູ່ນອກບ້ານຕັດຫຍ້າ. ຖ້າວ່າເປັນເຮືອນຄຸ້ມງາມໆນີ້ ຫຍ້າແຮ່ງຊິງາມກວ່ານີ້. ຊິລະ ຢູ່ອາເມລິການີ້ບໍ່ໄດ້ຢູ່ລ້າເດ້ພີ່ນ້ອງເດ້ ບໍ່ໄດ້ຢູ່ລ້າ ວຽກບ້ານການເມືອງນີ້ກໍຫຼາຍເນາະ ຕັດຫຍ້າບໍ ລ້າງລົດບໍເນາະ ຫຼັງບ້ານ ທຸກຢ່າງ ບໍ່ຄືປະເທດລາວເຮົາເດ້. ບາງຄົນຢູ່ເຮືອນບໍ່ມີຮອດຫຍ້າຕັດເນາະ. ອາເມລິການີ້ ອັນນີ້ກໍເປັນອັນນ່າ ແຍກຄືກັນ. ນີ້ຂ້າພະເຈົ້າມາຢູ່ເຂດອື່ນແລ້ວເດີ ເຂດອື່ນຂອງຄຸ້ມວ່າຊະໄປ. ກໍໃຫ້ພີ່ນ້ອງເຮົາໄດ້ເຫັນ. ຂີ່ລົດມານີ້ກໍໄກເຕີບລະ ໄກເຕີບ. ນີ້ກໍຊິເປັນແຕ່ລະຮ່ອມລະຮ່ອມ ແຕ່ລະຄຸ້ມ. ນີ້ຕະກີ້ຊິເປັນເຮືອນຊັ້ນດຽວ ແຕ່ວ່າເຂົາເຈົ້າຕໍ່ອອກມາໃຫ້ເປັນສອງຊັ້ນ. ຂ້າພະເຈົ້າຈື່ດີ ເພາະວ່າຢູ່ຄຸ້ມນີ້ມາ 40 ກວ່າປີແລ້ວ. ເຫັນປ້າຍສະຕັອບເນາະ. ຊຸເທື່ອຫັ້ນຊິບໍ່ໄດ້ຂີ່ລົດຖີບ ເຮັດຄລິບແບບນີ້ ພຽງແຕ່ຂີ່ລົດໃຫຍ່ເນາະ ລົດໃຫຍ່ອ້ອມບ້ານນີ້ລະມາ. ຄືວ່າທ່ານບໍ່ຈຳເປັນໄປຈີມກໍໄດ້ ແຕ່ວ່າຈີມຂ້າພະເຈົ້າບໍ່ໄດ້ເສຍເງິນຈັກກີບເດ້ ລັດຖະບານເບິ່ງແຍງເນາະ ລັດຖະບານເທກແຄໃຫ້. ລາງມື້ກໍຢາກໄປ ໄປຈີມກໍໄດ້ ກໍແລ້ວແຕ່. ແຕ່ມື້ນີ້ມາຂໍຖີບລົດກ່ອນ ເພາະວ່າອາກາດດີ. ຈັກໜ້ອຍອາກາດຮ້ອນມາຊິບໍ່ໄດ້ຂີ່ລົດຖີບ ຊິໄດ້ໄປຂີ່ຢູ່ຈິມພຸ້ນລະ. ເພາະວ່າຢູ່ຈິມເຂົາເຈົ້າກໍມີອຸປະກອນອອກກຳລັງຫຼາຍຢ່າງ ທຸກຄົບເລີຍ. ກໍມີບ່ອນອົບເນາະ ໂຊນາ ມີສະວິມມິງພູເນາະ ມີກິລາ ປະມານນີ້. ຂ້າພະເຈົ້າຂີ່ອອກໄປທາງໃຫຍ່ບາດໜຶ່ງເນາະ ວ່າທ່ານໄດ້ສົມທຽບ ມາອີກຮ່ອມໜຶ່ງເນາະ ຖ້າມັນເຫັນຮ່ອງອີກ ນີ້ຄືຂ້າພະເຈົ້າເວົ້າລະ ຮ່ອງນີ້ ຮ່ອງນ້ຳຊິມີອ້ອມແນມຮຸດເລີຍ ກໍຄືວ່າເພື່ອປ້ອງກັນບໍ່ໃຫ້ນ້ຳຖ້ວມເນາະ ລະຄືວ່າທ່ານເຫັນຫຍ້າ ເຫັນຫຍ້າເກີດຂຶ້ນເນາະ ບໍ່ຕ້ອງຫ່ວງ ຈັກໜ້ອຍເຂົາເຈົ້າກໍມາຕັດ ເພາະວ່າເວລານ້ຳຂຶ້ນມາ ດິນກໍຊຸ່ມ ຫຍ້າເກີດຂຶ້ນມາ ຕໍ່ໄປເຂົາເຈົ້າກໍຊິມາຕັດຫັ້ນລະ. Yep, seem like raining little bit now. Yeah. Just a little bit. No problem with that. ກະຝົນເລີ່ມໂປຣຍລົງມາແລ້ວຄັບ. ກະຝົນກະລົງມາລະນະພີ່ນ້ອງເນາະ. ຝົນກໍລົງມາແລ້ວ. The Roadmaster, my bike, Adventure 700. Yeah. ກະອັນນີ້ຊິເປັນທາງໜ້າບ້ານເນາະ ກະໄກຈາກບ້ານປະມານໄລຍະໜຶ່ງ ກະຊິເປັນທາງໃຫຍ່ ທີ່ວ່າທ່ານເຂົາເຈົ້າໃຊ້ທ່ຽວເນາະ ເຈົ້າໃຊ້ທ່ຽວ ກະເຊັ່ນກັນ ກະມີປ້ຳນ້ຳມັນທັງສອງຟາກຂ້າງເລີຍເນາະ. ອັນນີ້ກໍແມ່ນປ້ຳນ້ຳມັນ ກໍມີຮ້ານຄ້າໄປພ້ອມ. ກະຊິມີຮ້ານຄ້າເລັກໆນ້ອຍໆ ຮ້ານອາຫານເນາະ ເພາະວ່າເປັນຄຸ້ມທີ່ວ່າເຂົາເຈົ້າກຳລັງປັບປຸງໃໝ່. ຮ້ານນີ້ກໍເກີດຂຶ້ນໃໝ່ເລີຍ ອັນນີ້ 2 ປີຫຼັງຂ້າພະເຈົ້າບໍ່ເຫັນ ນີ້ເກີດຂຶ້ນມາໃໝ່ແລ້ວເນາະ. ອັນນີ້ກໍຊິເປັນບ່ອນຮ້ານແປງລົດ. ເທຖະໜົນຢູ່ແຖວນີ້ກໍຊິນ້ອຍກວ່ານີ້ ເພາະວ່າເຂົາເຈົ້າປັບປຸງໃໝ່ແລ້ວເນາະ ເຂົາເຈົ້າປັບປຸງໃໝ່ແລ້ວ ຫຼາຍໆຢ່າງເຂົາເຈົ້າກໍປຸກຂຶ້ນເປັນໂຮງຮຽນຈັ່ງຊີ້ເນາະ. ເປັນໂຮງຮ່ຳໂຮງຮຽນຊີ້. ອັນນີ້ກໍໄກຟຣີເວເດີພີ່ນ້ອງເດີ ໄກຟຣີເວ. ວ່າທາງຊີ້ນີ້ເຂົາເຈົ້າເອີ້ນວ່າ ອອລິແມວໂຣດເນາະ. ແຕ່ລະສ່ວນ ທາງຫຼັງຂ້າພະເຈົ້ານີ້ກໍຊິໄປໃສ່ຟຣີເວ 59 ຫຼື 69 ໄປທາງໜ້ານີ້ຊິໄປໃສ່ຟຣີເວ ທາງດ່ວນຂອງຖະໜົນ 45 ເນາະ. ກໍປະມານນີ້ ຫຼາຍສິ່ງຫຼາຍຢ່າງເຂົາເຈົ້າກໍເກີດຂຶ້ນໃໝ່ ເປັນຕົ້ນຖະໜົນນີ້ລະ ເຂົາເຈົ້າກໍປັບປຸງຂຶ້ນໃໝ່. ນີ້ຂ້າພະເຈົ້າຂີ່ລົດມາໄດ້ 30 ກວ່ານາທີ. ອັນນີ້ກໍປ້ຳນ້ຳມັນອີກເນາະ. Like I said, you see a lot of gas station. This a new pump too. ຫຼາຍສິ່ງຫຼາຍຢ່າງເກີດຂຶ້ນໃໝ່ ເພາະວ່າຂ້າພະເຈົ້ານີ້ຢູ່ຄຸ້ມນີ້ດົນ ຂີ່ລົດໄປລົດມາເນາະ. ຂີ່ລົດໄປລົດມາ ເຂົາເຈົ້າກໍຊິປັບປຸງໃໝ່ຫຼາຍ. ຂ້າພະເຈົ້າບໍ່ຢູ່ບ້ານນີ້ເກືອບຮອດ 2 ປີເນາະ ທ່ຽວເມືອລາວນີ້ ມາຮອດແລ້ວກໍບໍ່ສູ້ມາເລາະປານໃດ. ເນາະ ກໍມີແຕ່ວ່າ ຂ້າພະເຈົ້າຊິຂໍຂີ່ເຂົ້າໄປທາງຍ່າງຊະເນາະ ເພາະວ່າເຂົາເຈົ້າມີວອກເວ ເພາະວ່າຂີ່ລົດທາງໜ້າ ຂີ່ລົດທາງໃຫຍ່ນີ້ອັນຕະລາຍ ເຂົາເຈົ້າມີວອກເວ ຂ້າພະເຈົ້າຈະເຂົ້າໄປທາງໃນ ທາງຍ່າງເນາະ ເຂົາເຈົ້າມີທາງຍ່າງ ເພາະວ່າໄປຂີ່ຢູ່ຖະໜົນມັນກໍອັນຕະລາຍ. ອັນນີ້ກໍເປັນທາງຍ່າງພີ່ນ້ອງເດີ ທາງຍ່າງຢູ່ທາງແຄມຖະໜົນເນາະ ເຂົາເຈົ້າເອີ້ນວອກເວ ແລ້ວເຂົາເຈົ້າກໍຊິມີລະບົບຮອງເນາະ ຕາມແຄມທາງເຂົາເຈົ້າຊິມີລະບົບຮອງໝົດ. ກໍໃຫຍ່ເຕີບພຸ້ນລະ ສ່ຳນີ້ເນາະ ຢູ່ຄຸ້ມນ້ອຍໆ ແລ້ວແຖວພຸ້ນກໍເກີດຂຶ້ນໃໝ່ ເກີດຂຶ້ນໃໝ່ຫຼາຍ. ຢ່າ ສ່ວນຫຼາຍເຂົາເຈົ້າກໍຊິມີຊີ້ລະພີ່ນ້ອງ ມີທາງຍ່າງເນາະ ສະດວກສະບາຍແກ່ຜູ້ຄົນທີ່ວ່າໄປຍ່າງແຄມທາງເນາະ. ອັນນີ້ກໍເກີດຂຶ້ນໃໝ່ ມີໂຮງຮຽນເກີດຂຶ້ນໃໝ່ ມີອາຄານເກີດຂຶ້ນໃໝ່ເນາະ. ແຕ່ວ່າຂ້າພະເຈົ້າເຫັນເຂົາເຈົ້າເຮັດລະບົບຮອງນີ້ດີ ລາງບ່ອນກໍທາງແຄມເຂົາເຈົ້າກໍປູຊີມັງ ແຕ່ວ່າລະບົບທໍ່ເຂົາເຈົ້າກໍເຮັດແໜ້ນໜາແລ້ວລະ ເວລາຝົນຕົກມາກໍໂອເຄແລ້ວເນາະ. ອັນນີ້ກໍເປັນທີ່ວ່າເຂົາເຈົ້າສ້າງຂຶ້ນໃໝ່ ກໍຊິມີຄໍເລດ ມີໂຮງຮຽນເນາະ ມີໂຮງຮຽນ. ອາກາດມືດຄຶ້ມ ອາກາດມືດຄຶ້ມ. ຕົວນີ້ກໍຊິບ່ອນເມໂທຣເນາະ ບ່ອນຖ້າລົດບັສເນາະ ກໍຢູ່ແຄມຖະໜົນລະ ເພາະວ່າອາເມລິກາເຂົາເຈົ້າກໍຕ້ອງມີລົດບັສ ແຕ່ວ່າຜູ້ໃດບໍ່ມີລົດໃຫຍ່ເນາະ ກໍສ່ວນຫຼາຍກໍຊິບໍ່ເຫັນລົດຈັກຫັ້ນນະ ສ່ວນຫຼາຍກໍມີແຕ່ລົດໃຫຍ່ ກໍມີແຕ່ຂ້າພະເຈົ້າລະມາຂີ່ລົດຖີບເນາະ ເພື່ອມາເຮັດຄລິບໃຫ້ພີ່ນ້ອງເຮົາເບິ່ງ ວ່າມັນເປັນຈັ່ງໃດ. ກະສອງເບື້ອງກະຊິມີບ່ອນຖ້າລົດບັສເນາະ ກະມີໄຟແດງ ໄຟແດງ ໄຟຂຽວກໍຕ້ອງໄປ ໄຟແດງຕ້ອງຢຸດ. ແຕ່ວ່າບາງປະເທດນີ້ໄຟແດງກໍໄປເນາະ ເຖິງວ່າທ່ານຊິຢູ່ເບື້ອງຂວາ ທ່ານກໍມີສິດຈອດໄດ້ເນາະ ເຖິງວ່າທ່ານຊິລ້ຽວ ເພາະວ່າທາງຂວານີ້ລ້ຽວກໍໄດ້ ໄປຊື່ກໍໄດ້ ເພາະບາງປະເທດນັ້ນ ເວລາຢູ່ເບື້ອງຂວານະ ບີບແຕຣໄລ່ກັນເນາະ ເພາະວ່າເພິ່ນຊິລ້ຽວ ແຕ່ວ່າເຂົາເຈົ້າກໍມີສິດຢູ່ ເພາະວ່າເຂົາເຈົ້າຢູ່ເບື້ອງຂວາ ເຂົາເຈົ້າໄປຊື່ກໍໄດ້ ເພາະວ່າກົດລະບຽບຢູ່ອາເມລິກາເປັນຊັ້ນເນາະ ເບື້ອງຂວາສຸດລະແມ່ນວ່າໄປຊື່ກໍໄດ້ ລ້ຽວກໍໄດ້ ວ່າແຕ່ໄປ ເພາະວ່າບ້ານເຂົາເຈົ້າກໍມີຖະໜົນນ້ອຍໆ ເຂົາເຈົ້າກໍມີສອງເລນເນາະ. ກະຫຼຽວໄປຊື່ພຸ້ນກໍແມ່ນໂຮງຮຽນທີ່ວ່າເຂົາເຈົ້າສ້າງໃໝ່ ເຂົາເຈົ້າສ້າງໃໝ່. ອັນນີ້ຖ້າວ່າທ່ານຍ່າງຂ້າມເນາະ ທ່ານກໍບີບໄຟ ແລ້ວກໍເປັນໄຟຂຽວ ແລ້ວທ່ານກໍຍ່າງຂ້າມໄດ້ ແລ້ວລົດກໍຊິຢຸດ ຖ້າວ່າທ່ານຈະຂ້າມ ທ່ານສາມາດຄອນໂທຣນໄຟໄດ້ເນາະ. ແຕ່ວ່າຂ້າພະເຈົ້າຊິບໍ່ຂໍຂີ່ໄປສຸດພຸ້ນ ໄກອີ່ຫຼີພີ່ນ້ອງເນາະ ພຽງໃຫ້ທ່ານໄດ້ເຫັນ ທາງຂ້າງນີ້ກໍເປັນລະບົບຮອງເດີ ແລ້ວປ້ອມນ້ຳມັນຕົວນີ້ເນາະ ຫຼືອາຄານແຖວນີ້ນີ້ເກີດຂຶ້ນໃໝ່ ຂ້າພະເຈົ້າຮູ້ດີ ອາຄານນີ້ເກີດຂຶ້ນໃໝ່ ຫວ່າງ 2 ປີຫຼັງນີ້ ຫວ່າງ 2 ປີຫຼັງນີ້ ປະມານນີ້ເນາະ. ທ່ານກໍເຊັ່ນໂບດວອກເນາະ ຫຼືວ່າວອກເວ ຢູ່ແຄມຖະໜົນນີ້ລະ ກໍມີຮອງ ລະບົບຮອງເນາະ ຢູ່ແຄມເບື້ອງຊ້າຍ ສອງເບື້ອງຈະມີລະບົບຮອງເບິດ. ອັນນັ້ນກໍໂຮງຮຽນຕົວນີ້ສ້າງຂຶ້ນໃໝ່ນີ້ພີ່ນ້ອງນີ້ ມັນສ້າງຂຶ້ນໃໝ່ ແລ້ວປ້ອມນ້ຳມັນແຖວນີ້ກໍຂຶ້ນໃໝ່ ຫວ່າງ 2 ປີຫຼັງ. Yeah, they build this gas station and some store here. I think just past 2 years. Because I never seen it before. Yeah. In 2 years. ຖ້າເປັນຂຸມໃຫຍ່ນີ້ ທ່ານຊິບໍ່ມາສາມາດຂີ່ລົດໄດ້ພີ່ນ້ອງເນາະ ຖ້າເປັນຂຸມໃຫຍ່ ເພາະວ່າລົດມັນຫຼາຍ. ອັນນີ້ຂ້າພະເຈົ້າພຽງແຕ່ວ່າຂີ່ຢູ່ຂຸມນ້ອຍໆ ໃຫ້ທ່ານໄດ້ເຫັນ ກະຢູ່ແຄມຖະໜົນໃຫຍ່ນີ້ລະເນາະ. ແຕ່ວ່າຂ້າພະເຈົ້າມັກເຂົາເຈົ້າປົວແປງລະບົບຮ່ອງນີ້ດີ ກວ້າງດີ. ເວລາຝົນຕົກມາກະຊິ ນ້ຳກະຊິບໍ່ຖ້ວມລະເນາະ ກໍປະມານນີ້. ອັນນີ້ຊິເປັນ college ເນາະ ເປັນ college ທີ່ວ່າປຸກໃໝ່. ອັນນີ້ຄືກັນ ກະຫາກໍເກີດເນາະ ກະຂີ່ໄປພຸ້ນກະຊິແມ່ນໄປຫາຂົວ ແລ້ວຊິມຸ່ງໜ້າໄປຖະໜົນ 45 ເນາະ ເປັນທາງດ່ວນ. ແຕ່ຂ້າພະເຈົ້າກະມັນໄກໂພດ ກະຊິບໍ່ໄປລະ ກະໄວ້ມື້ໜ້າລະ. ຄັນໄປເຮັດຄລິບທົ່ວໄປນີ້ກະໝົດມື້ກະບໍ່ແລ້ວເນາະ. ດຽວນີ້ຂ້າພະເຈົ້າຂີ່ລົດນີ້ກະໄດ້ 40 ກວ່ານາທີແລ້ວ ຂີ່ລົດຖີບເນາະ ຢາກປະມານ 40 ກວ່ານາທີແລ້ວທີ່ຂັບ ຂີ່ຈັກກະຍານນະ. ຢາກ ໂຕນີ້ຊິເປັນ healthcare healthcare ສຸວິດາ ຊິເປັນແຕ່ວ່າ ອັນນ່າ ໂຮງໝໍເຂົາເຈົ້າເນາະ ໂຮງໝໍນ້ອຍໆ ຢູ່ຄຸ້ມບ້ານວ່າຊັ້ນໄປ. ແຕ່ວ່າມື້ນີ້ເປັນວັນພັກ ເຂົາເຈົ້າປິດເນາະ. ອັນນີ້ກໍເກີດຂຶ້ນໃໝ່ ພີ່ນ້ອງ ເກີດຂຶ້ນໃໝ່ເດີ ເດີ. Yeah, all new for me here. Yeah. Just in 2 years. Because I live around here about over 40 years. Yeah. That's what I know. That's why I know. Yeah. ປະມານນີ້ເນາະພີ່ນ້ອງເນາະ. ປ້ຳນ້ຳມັນຂາເຈົ້າ ປ້ຳນ້ຳມັນອາເມລິການີ້ ທ່ານບໍ່ຈຳເປັນວ່າມີຄົນໃສ່ເດີພີ່ນ້ອງເດີ. ທ່ານໄປຈ່າຍຢູ່ໃນປ້ຳເນາະ ຈ່າຍໃນຮ້ານຄ້າ ຖ້າວ່າຢາກຈ່າຍເງິນສົດ. ຖ້າວ່າທ່ານຢາກຈ່າຍເຄຣດິດຄາດເນາະ ທ່ານກໍຈ່າຍຢູ່ນອກໄດ້ເນາະ ຈ່າຍແບບຄາດ. ທ່ານບໍ່ຈຳເປັນວ່າຊິໃຫ້ຄົນມາໃສ່ ຫຼືວ່າໃຫ້ຄົນໃສ່ໃຫ້ເນາະ ເພາະວ່າບ້ານເຂົາຈະເປັນຊັ້ນລະບົບ. ຂ້າພະເຈົ້າເຂົ້າໄປຄຸ້ມນີ້ໜ້ອຍໜຶ່ງເນາະ ຊິເຂົ້າໄປຄຸ້ມນີ້. It's a new neighborhood. Yeah, I go in here a little bit. Yeah, I know where I'm going. ກະຊິຂີ່ເຂົ້າມານີ້ໜ້ອຍໜຶ່ງພີ່ນ້ອງເນາະ ຊິເປັນຄຸ້ມໃໝ່ອີກ ເພາະວ່າມັນກໍຕໍ່ໃສ່ກັນ ແຕ່ລະຄຸ້ມນີ້ກໍອອກມາໃສ່ຫົນທາງໃຫຍ່ໝົດເນາະ. ບາງທີທ່ານຊິໄປ ເອົ້າ ຄືວ່າຖ່າຍແຕ່ບ່ອນດຽວ ກໍບໍ່ວ່າ ອັນນີ້ກໍເປັນບ່ອນໃໝ່ ຄຸ້ມໃໝ່. ເພາະວ່າໄປຂີ່ລົດຖີບຢູ່ຖະໜົນໃຫຍ່ຫຼາຍກໍອັນຕະລາຍເນາະ. Dog ຄຸນຈະໄດ້ຍິນສຽງສຸນັກ ແຕ່ໄມ່ເປັນໄລ ທີ່ປະເທດສະຫະລັດອາເມລິກາ ເຂົາໄມ່ປ່ອຍໃຫ້ສຸນັກອອກມາຈາກບ້ານ ເພາະເປັນກົດໝາຍຂອງປະເທດສະຫະລັດອາເມລິກາ. ແລ້ວຖະໜົນຕົວນີ້ເຂົາເຈົ້າຊິປູໃໝ່ເນາະ ຂ້າພະເຈົ້າຮູ້ຈື່ໄດ້. Yeah, this street here is new. It's concrete, new concrete here. You see the two different color here. Yeah. ເປັນທາງທີ່ວ່າທາງເຂົາເຈົ້າປູໃໝ່. ຂະນະນີ້ກໍໄດ້ 45 ນາທີແລ້ວ ຂີ່ລົດຖີບເນາະ. Just about 45 minutes now I ride the bike. Maybe I do like an hours. Yeah. ຕົວນີ້ກໍເປັນທາງ dead end ນີ້ ເຫັນບໍ່ ຄືຂ້າພະເຈົ້າວ່າໄປບໍ່ໄດ້ ເປັນທາງສຸດເນາະ ກໍໄປບໍ່ໄດ້ເລີຍ. ກໍທາງຫຼັງກໍຊິເປັນປ່າ ທຸກບ່ອນຈະເປັນຊີ້ ເພາະວ່າເຂົາເຈົ້າໄປປຸກເຮືອນໃສ່ຄຸ້ມໜຶ່ງ ແລ້ວເຂົາເຈົ້າກໍຊິ ກໍມີຄົນລາວຢູ່ຄຸ້ມຂ້າພະເຈົ້ານີ້ກໍຫຼາຍເຮືອນເຕີບ. ຫຼັງນີ້ກໍແມ່ນຄົນລາວເນາະ ກັບຄົນລາວກໍມີຄົນໄທແດ່ ກັບຄົນຫວຽດນາມແດ່ເນາະ ກໍຢູ່ນຳກັນນີ້ລະ ແຕ່ລະເຮືອນລະເຮືອນ. ແຕ່ວ່າຄົນລາວຈະຫຼາຍຄຸ້ມນີ້ ຫຼາຍເຮືອນເຕີບ ເພາະວ່າຢູ່ຮູສຕັນ ເມືອງຮູສຕັນ ລັດເທັກຊັສນີ້ ລະຢູ່ຄຸ້ມນີ້ນີ້ຊິມີເຮືອນຄົນລາວປະມານ 500 ກວ່າຫຼັງຄາເຮືອນ. ບໍ່ແມ່ນວ່າຢູ່ຄຸ້ມດຽວນີ້ດອກ ຫຼາຍ ຢູ່ໃນເມືອງຮູສຕັນນີ້ເນາະ. ຢ່າຄິດວ່າຄົນລາວເຮົາມີເປັນລ້ານເດີພີ່ນ້ອງເດີ ຢູ່ອາເມລິການີ້ບໍ່ໄດ້ເຮົາເປັນລ້ານ ພຽງແຕ່ 200,000 ປາຍຄົນ. ກະຄົນໄທມີຫຼາຍກວ່າເຮົາ. ປະເທດໄທນີ້ເຂົາເຈົ້າມີ 300,000 ກວ່າຄົນ ຢູ່ປະເທດສະຫະລັດອາເມລິການີ້ເນາະ ແຕ່ວ່າເຂົາເຈົ້າກະເປັນອົບພະຍົບແດ່ ກະຊິບໍ່ໄດ້ເປັນອົບພະຍົບແດ່ ເພາະວ່າເຂົາເຈົ້າມີສິດເຂົ້າປະເທດອາເມລິກາແບບພາສປອດເນາະ. ເພາະວ່າເຂົາເຈົ້າເປັນຄົນປະເທດເສລີຄືກັບສະຫະລັດອາເມລິກາ ບໍ່ຄືປະເທດລາວເຮົາ. ປະເທດລາວເຮົາເປັນສັງຄົມນິຍົມ ຈະເຂົ້າມາອາເມລິການີ້ກໍຍາກເຕີບແລ້ວເນາະ. ກໍໄດ້ສຳພາດກັນຢ່າງໃຫຍ່ວ່າໄປ. ອັນນີ້ເປັນຄຸ້ມທີ່ວ່າເຮືອນຄົນລາວຢູ່ປະມານສາມສີ່ຫຼັງ ແລ້ວກໍມີສອງຫຼັງເປັນຄົນໄທ ມີຫຼັງໜຶ່ງເປັນຫວຽດນາມ ຕາມຂ້າພະເຈົ້າຈື່ເນາະ. ແຕ່ວ່າດຽວນີ້ກໍບໍ່ຈັກລະ ຊິມີເຂົ້າຄົນມາຢູ່ຫຼາຍແລ້ວລະ. ກໍເຫື່ອໄຫຼແລ້ວ. I'm sweat now. ເຫື່ອໄຫຼແລ້ວພີ່ນ້ອງ ເຫື່ອອອກແລ້ວ ກໍດີເນາະ. ຕ່າງເອັກເຊີໄຊ ກໍມີ FC ຄອມເມັນມາວ່າ good exercise ເນາະ. ຫຼາຍຄົນມັກເບິ່ງກໍໄດ້ເຫັນວິວໄປພ້ອມ ຢູ່ໃນປະເທດສະຫະລັດອາເມລິກາເນາະ. ແຖວນີ້ກໍເຮືອນ ໂອ້ ເຮືອນຫຼັງນີ້ກໍປຸກໃໝ່ອີກ. Yeah, it's new. Right here is new. New develop or new improve. Yeah. Nice, nice house. Love it. Love it. ເພາະວ່າຢູ່ອາເມລິການີ້ເຂົາເຈົ້າມີສີ່ລະດູເນາະ summer, winter, storm, spring ເນາະ. ຂ້າພະເຈົ້າຊິອອກມາຄຸ້ມນີ້ອີກ ອອກໄປມັນລັດຄືກັນ ດຽວຊິໄປຫາທາງໃຫຍ່ອີກເນາະ. I go this way to go to another neighborhood. ຢາກໃຫ້ເປັນຊີ້ລະພີ່ນ້ອງເນາະ ທາງກໍເປັນຊີ້ລະ ໜ້າບ້ານຊິປິ່ນເຂົ້າກັນ. ປິ່ນອອກມາຖະໜົນເດີ ປະມານນີ້. ລົດທະຫານເກົ່າຄັນນີ້ມາຢູ່ຢ່າງນີ້ເນາະ Yeah, you see this truck here, the army truck. It's not working, but why they park over here for? Yeah. Maybe they have some activity here when I was not in the Houston ເນາະ ລົດທະຫານເກົ່າພີ່ນ້ອງ. ນີ້ຂ້າພະເຈົ້າກໍອອກມາຢູ່ທາງໃຫຍ່ອີກເນາະ ຊິເປັນຄຸ້ມໜຶ່ງເນາະ ເປັນຄຸ້ມໜຶ່ງ. ໂອ້ American US region. Okay, that's why they have the truck here. Yeah. American Legion Post 578. ອໍ ເປັນຄຸ້ມໃໝ່. I never see here. Okay. American Legion Gym Haven. Yeah. ກໍເປັນຫໍເຂົາເຈົ້າພີ່ນ້ອງເນາະ ເປັນຫໍເຂົາເຈົ້າ. ບໍ່ເຄີຍເຫັນຈັກເທື່ອ ເກີດຂຶ້ນໃໝ່ອີກແລ້ວ. ອັນນີ້ກໍເປັນຖະໜົນໃຫຍ່ເນາະ ທີ່ເຂົາເຈົ້າໃຊ້ໄປຫາຟຣີເວ ໄປຫາທາງດ່ວນ. ບໍ່ແມ່ນຖະໜົນຄຸ້ມບ້ານ ເພາະວ່າທ່ານຈະບໍ່ເຫັນເຮືອນຄົນຢູ່ທາງແບບນີ້ ເພາະວ່າເຮືອນຄົນຢູ່ທາງໃນ ຢູ່ທາງນອກກໍຊິມີແຕ່ຮ້ານຄ້າເນາະ ຮ້ານຄ້າຕ່າງໆ ວ່າຈະໄປ ເຮືອນຄົນນີ້ຊິຫາຍາກ ຢູ່ແຄມທາງຊິມີແຕ່ຮ້ານຄ້າຕ່າງໆເດີ. ກໍປະມານນີ້ເນາະ. Yeah, I still in the walkway. ກໍຍັງຢູ່ທາງຍ່າງຢູ່ພີ່ນ້ອງເດີ ບໍ່ໄດ້ອອກໄປທາງນອກເນາະ ກໍຢູ່ທາງໃນ ຈະມີທາງຍ່າງໃຫ້ຮຽບຮ້ອຍ. ກໍປົກກະຕິ ຕັ້ງແຕ່ທ່ານຊິເຫັນໃບໄມ້ ແລ້ວເຈ້ຍແດ່ ເສດເລັກໆນ້ອຍໆເນາະ. ກໍປະເທດໃຫຍ່ ເປັນຈັ່ງໃດພີ່ນ້ອງເນາະ ປະມານນີ້. Yeah, this is new for me too. They just begin to build it. Not even a year. ອາຄານຕົວນີ້ ຂ້າພະເຈົ້າກັບບ້ານມາ ໄປຢູ່ບ້ານເນາະ ມາຮອດມື້ນີ້ກໍ 6 ເດືອນປາຍລະ ບໍ່ເຫັນອາຄານນີ້ເທື່ອ. ຕອນກັບໄປບ້ານ ກັບມາເຂົາເຈົ້າເລີ່ມປຸກອີກແລ້ວ ເລີ່ມປຸກໃໝ່ອີກແລ້ວເນາະ. ກໍຢູ່ແຄມຖະໜົນ Old Mill Road ນີ້ລະ ຖະໜົນໃຫຍ່ ທີ່ວ່າຖະໜົນໄປຫາທາງດ່ວນເນາະ ທາງຟຣີເວ. ກະທ່ານຊິບໍ່ເຫັນເຮືອນຄົນດອກ ເຫັນແຕ່ຮ້ານຄ້າສ່ວນຫຼາຍຢູ່ແຄມທາງເນາະ. ເພາະວ່າປະເທດສະຫະລັດອາເມລິການີ້ ທ່ານຊິນອນຢູ່ຮ້ານຄ້າບໍ່ໄດ້ພີ່ນ້ອງເດີ. ຮ້ານຄ້າເປັນສ່ວນຮ້ານຄ້າ ຊິບໍ່ເປັນເຮືອນເນາະ. ອັນນີ້ກົດໝາຍເຂົາເຈົ້າ ເຂົາເຈົ້າບໍ່ໃຫ້ຜູ້ໃດນອນຢູ່ຮ້ານຄ້າ. ອັນນີ້ກະຮ້ານອາຫານໃໝ່ເກີດຂຶ້ນແລ້ວເນາະ ຮ້ານອາຫານໃໝ່ All new here. ຂ້າພະເຈົ້າກໍຍັງຢູ່ນີ້ລະ ທີ່ຢູ່ວອກເວ ເອີ້ນວອກເວເນາະ ຫຼືວ່າໂບດວອກ ກໍປະມານນີ້. ນີ້ກໍບ່ອນແປງລົດ ແລ້ວກໍຮ້ານ Jack in the Box ຮ້ານອາຫານນ້ອຍເນາະ ປະມານນີ້. ຂ້າພະເຈົ້າດີໃຈ ແຕ່ວ່າເຂົາເຈົ້າເຮັດທາງຍ່າງໃສ່ແຄມຖະໜົນນີ້ລະ ດີເນາະ. ໂອເຄ ເຈົ້າກໍຂີ່ລົດຖີບຄືຂ້າພະເຈົ້ານີ້ລະ. ອັນນີ້ກໍຈະເປັນຮ້ານຄ້າ ກະຂ້າພະເຈົ້າກະອອກມາຂີ່ລົດໃຫຍ່ອອກມາຊື້ເຄື່ອງນີ້ເລີຍເນາະ. ເຈົ້າເອີ້ນວ່າ CVS Pharmacy. ຈະມີຫຍັງບຸນີ້ມື້ນີ້ ເຫັນລົດບັສ. Oh, I see the bus, they take all the student. I know where they have some activity in the weekend, some sport. Yeah. You see the bus there. ຊິລະ ວັນເສົາວັນອາທິດມາ ໂຮງຮຽນເຂົາເຈົ້າຊິມີກິດຈະກຳເນາະ ຊິພານັກຮຽນໄປແຂ່ງກິລາບໍເນາະ ຫຼືວ່າພານັກຮຽນໄປທ່ອງທ່ຽວປະເທດສະຫະລັດອາເມລິກາເປັນຊັ້ນເດີພີ່ນ້ອງເດີ. ນີ້ຂີ່ລົດຖີບນີ້ກໍໄດ້ເກືອບຮອດຊົ່ວໂມງແລ້ວ. Yeah, almost an hour I ride the bike. ອັນນີ້ກໍເປັນຄຸ້ມໜຶ່ງອີກເນາະ ກໍຄືວ່າພີ່ນ້ອງ ຊິໃຊ້ລົດໃຫຍ່ໄປເຮັດຄລິບນີ້ໜັກໜ່ວງບໍ່ໄຫວ ເພາະວ່າໃສ່ນ້ຳມັນລົດນີ້ແຕ່ລະມື້ກໍ 40-50 ດອນແລ້ວ ແຕ່ລະເທື່ອເນາະ ບໍ່ໄຫວ. ເພາະວ່າເຮົາເຮັດຄລິບຍັງບໍ່ໄດ້ເງິນ 100 ໂດລາຊ້ຳເດືອນໜຶ່ງເນາະ. ອັນນີ້ກໍເກີດໃໝ່ ນີ້ກໍພີ່ນ້ອງເກີດໃໝ່ຄືກັນນີ້. Yeah. Some they open, some they not yet. This another new building to me. Yeah. ອັນນີ້ກໍເປັນອາພາດເມັນເນາະ. This apartment, yeah, it's a long time apartment, but they improve as well. Yeah. ກໍເປັນອາພາດເມັນເພິ່ນເນາະ ເຮືອນໃຫ້ເຊົ່າຫັ້ນລະ. ຜູ້ໃດເປັນເຈົ້າຂອງກໍລວຍ. ແຕ່ກີ້ກໍເຄີຍມີຄົນລາວ ຄົນລາວກໍເປັນເຈົ້າຂອງ ກໍເພິ່ນກໍໄດ້ຂາຍອອກໄປແລ້ວ. ເພາະວ່າຄົນລາວນີ້ບໍ່ທຳມະດາເດ້ ບາງຄົນເຂົາເຈົ້າກໍມີການຄ້າເຂົາເຈົ້າເນາະ ກໍມີເຮືອນໃຫ້ຄົນເຊົ່າ. ອັນນັ້ນກໍອາພາດເມັນໃໝ່ໆ ເກີດຂຶ້ນຫວ່າງ 2 ປີນີ້ ກັບຮ້ານຄ້ານີ້ຄືກັນນີ້ ຍັງບໍ່ໄດ້ເປີດເທື່ອຊ້ຳນີ້. ໃໝ່ໆ ອັນນີ້ກໍໄດ້ເນາະ. ຊິລະ ການຄ້າຢູ່ເມືອງລາວນະ ຢູ່ອາເມລິກາເນາະ ຢູ່ບ້ານເຂົາເຈົ້າ ຂ້າພະເຈົ້າເອງ. ກໍຊິບ່ອນຈອດລົດ ກໍອາພາດເມັນເນາະ ອາພາດເມັນ. ຜູ້ໃດຢາກມາເຊົ່າກໍໄດ້ພີ່ນ້ອງເນາະ ເຖົ້າແລ້ວ ບໍ່ເຮັດຫຍັງແລ້ວ. ບາງຄົນຄົນລາວເຮົາກໍມາເປີດຮ້ານອາຫານເນາະ ເປີດຮ້ານອາຫານຕ່າງໆ. ຂ້າພະເຈົ້າເຊົາແລ້ວ ເຮັດແລ້ວ. ລຳນີ້ຕາມແຄມທາງເຂົາເຈົ້າກໍຊິມີທາງຍ່າງເນາະ ກໍຂີ່ລົດຖີບໄດ້ ສະດວກສະບາຍ. ທາງຍ່າງນີ້ເຂົາເຈົ້າສ້າງໃໝ່. Yeah. Walkway here. Yeah, they just build it. You can see the color, the concrete. Yeah. I saw they gotta improve at the apartment. Yeah. ອັນນີ້ກໍບ່ອນຖ້າລົດເນາະ ບ່ອນລົດບັສ. Yeah, it's bus station here, metro. ບ່ອນຖ້າລົດເມ ບ່ອນຖ້າລົດເມ. ຫຼາຍຢ່າງເກີດຂຶ້ນໃໝ່ ເພາະວ່າຂ້າພະເຈົ້າບໍ່ໄດ້ຢູ່ເຮືອນດົນ ບໍ່ໄດ້ຢູ່ບ້ານດົນ ກໍທ່ຽວໄປປະເທດລາວແຕ່ປີ 2022 ເນາະ ຫຼັງຈາກໂຄວິດແລ້ວ ຊ້ອນກັນເລີຍ 22 23 24 25. ດຽວນີ້ກັບມາຢູ່ອາເມລິກາກໍໄດ້ເດືອນປາຍລະ ໄດ້ເດືອນປາຍລະ. ຄຸ້ມພຸ້ນກໍຊິມີຄົນລາວຂ້າມທາງພຸ້ນເນາະ ປະມານສີ່ຫ້າຫຼັງ ສີ່ຫ້າຫຼັງເຮືອນ ຄົນລາວຢູ່ເນາະ ກໍປະມານນີ້. ແຕ່ວ່າຂ້າພະເຈົ້າກໍຊິບໍ່ຂ້າມໄປແລ້ວ. ອັນນີ້ກໍຊິເປັນລະບົບຮ່ອງອີກເນາະ ທ່ານເຫັນເນາະ another canal ລະບົບຮ່ອງນ້ຳ ກໍມີທຳມະດາຢູ່ແລ້ວ ມີຫຍ້າເກີດຂຶ້ນ ບໍ່ຕ້ອງຫ່ວງ ເພາະວ່າມື້ນີ້ເປັນມື້ພັກ ມື້ໜ້າເຂົາເຈົ້າກໍມາຕັດແລ້ວເນາະ. ກໍເປັນລະບົບຮ່ອງໄປເລີຍ ອ້ອມ ທ່ານເຫັນເນາະ ອັນນີ້ກໍເປັນທາງຍ່າງ ອ້ອມຮົ້ວນີ້ກໍແມ່ນເຮືອນຄົນ ແຕ່ວ່າບໍ່ແມ່ນຖະໜົນໃຫຍ່ ເພາະວ່າຢູ່ຖະໜົນຊິເຂົ້າບ້ານເນາະ ກໍປະມານນີ້ ແຕ່ວ່າທາງຍ່າງເຂົາເຈົ້າເຮັດໃໝ່ໝົດນີ້ພີ່ນ້ອງເດີ ບໍ່ຮອດປີຊ້ຳນີ້ ເຂົາເຈົ້າປັບປຸງເນາະ ປັບປຸງ ເບື້ອງນັ້ນກໍຊິ ຫຼັງທີ່ເຫັນພຸ້ນກໍເຮືອນຄົນລາວເນາະ ເຮືອນຄົນລາວ ກໍມີຄົນໄທປະມານສອງສາມຫຼັງນີ້ບໍນີ້ເນາະ ປະມານນີ້. ທັງສອງເບື້ອງເລີຍ ເຂົາເຈົ້າມີທາງຍ່າງສະດວກສະບາຍສຳລັບຂ້າພະເຈົ້າທີ່ວ່າໃຊ້ລົດຖີບໃນອະນາຄົດ ຖ້າບໍ່ຢາກໄປຈິມ ເພາະວ່າເມື່ອກ່ອນເຂົາເຈົ້າຊິບໍ່ໄດ້ສ້າງທາງຍ່າງອັນນີ້ເນາະ ຂຶ້ນມາເທື່ອ ບັດມື້ນີ້ເຂົາເຈົ້າໄດ້ມາສ້າງແລ້ວ ກໍຂໍຂອບໃຈກັບລັດຖະບານອາເມລິກາ ເຮັດຄວາມສະດວກສະບາຍໃຫ້ປະຊາຊົນ. ເຂົາເຈົ້າບໍ່ໄດ້ປ່ອຍປະຊາຊົນເຂົາເຈົ້າທຸກເດີພີ່ນ້ອງເດີ ປະເທດອາເມລິການີ້ ທ່ານບໍ່ມີການເຮັດ ເຂົາເຈົ້າກໍລ້ຽງເນາະ ຄັນທ່ານໝັ່ນ ທ່ານບໍ່ທຸກຢູ່ປະເທດອາເມລິການະ ເພາະວ່າບາງຄົນຫັ້ນທຸກຍ້ອນຫຍັງ ຍັງຂີ້ຄ້ານ ບາງເທື່ອຄົນເຂົາເຈົ້າກໍບໍ່ເຮັດລາຍເຮັດການຊ້ຳ ຖ້າແຕ່ຄວາມຊ່ວຍເຫຼືອ ອັນນີ້ຄວາມຈິງເນາະ ແຕ່ຄົນລາວນີ້ມີວຽກເທົ່າໃດເຮັດໝົດ ໂອເວີທາມກໍໄດ້ ເກັ່ງ ເກັ່ງກວ່າຄົນເຂົາ ເຮັດວຽກກໍເກັ່ງກວ່າຄົນເຂົາເຈົ້າ. ນີ້ກໍຮອດທາງຊິເຂົ້າບ້ານຂ້າພະເຈົ້າແລ້ວເນາະ ກໍຍັງໄກເຕີບຢູ່ດອກ ແຕ່ວ່າເປັນສີ່ແຍກ ຂ້າພະເຈົ້າກໍຊິລໍເບິ່ງໜ້ອຍໜຶ່ງ ເພື່ອໃຫ້ລົດກໍກາຍໄປກ່ອນເນາະ. ທ່ານຕ້ອງລໍກັນເດີພີ່ນ້ອງເດີ ລໍກັນເນາະ ຕ້ອງລໍກັນ. ເບື້ອງນັ້ນຊິອອກໄປຄຸ້ມໜຶ່ງອີກ ຂ້າພະເຈົ້າຊິບໍ່ໄປ ເພາະວ່າຊິໝົດເວລາແລ້ວເນາະ ກໍຊິເຂົ້າໄປບ້ານລະ. ກະຊິພຸ້ນລະ ຍັງໄກເຕີບ ບ້ານຂ້າພະເຈົ້າກໍໄດ້ເນາະ. ອັນນີ້ມາເຂົ້າທາງໃໝ່ ເຂົ້າມາທາງໃໝ່. ກະລົດນີ້ໄດ້ເລື່ອງ ໄດ້ເລື່ອງ ພາຂ້າພະເຈົ້າອ້ອມໃນເນເບີຮຸດເນາະ. ຄັນໄປຂີ່ຫັ້ນນະ ຄັນໄປຂີ່ລົດໃຫຍ່ບໍ່ໄຫວລະ ຍາກຖ່າຍຮູບອີກເນາະ ຫຼືວ່າຍ່າງເອົາ ແຕ່ວ່າຍ່າງກໍຊິບໍ່ໄຫວ ເພາະວ່າລົດຖີບກໍຊິໄວກວ່າຍ່າງໜ້ອຍໜຶ່ງເນາະ ປະມານນີ້. ບາງຄົນເຂົາເຈົ້າກໍເຫັນຂ້າພະເຈົ້າຖ່າຍກ້ອງ ເຂົາເຈົ້າກໍຍົກມືໃສ່ ເຂົາເຈົ້າຂັບລົດມາເນາະ. ທ່ານຊິບໍ່ເຫັນລົດຈັກເດີພີ່ນ້ອງເດີ ບໍ່ເຫັນລົດຈັກ. ສ່ວນຫຼາຍຊິເຫັນລົດຈັກນີ້ ເຂົາເຈົ້າຊິຂີ່ຫຼິ້ນ ລົດຈັກ ລົດຈັກໃຫຍ່ດອກ ບໍ່ຄືລົດຈັກຢູ່ບ້ານເຮົາ. ອັນນັ້ນກໍຊິມີເຮືອນຄົນເຂົ້າໄປອີກເນາະ ທ່ານຢາກອ້ອມໄປກໍໄດ້ ແຕ່ວ່າບໍ່ ກໍຂ້າພະເຈົ້າຊິກັບເມືອບ້ານແລ້ວ ພໍດີຊົ່ວໂມງປາຍລະ. ເນຍ ຜົມຂີ່ຈັກກະຍານວັນນີ້ ໄດ້ຊົ່ວໂມງໜຶ່ງແລ້ວພີ່ນ້ອງເອີຍ. Yeah, completely 1 hour. So that's why the YouTube company, they allow me to only 1 hour, an hour something, hour and 5 minutes or 6 minutes. So perfect time. I ride the bike an hour here in neighborhood. ເຫື່ອອອກເລີຍ. ໃນຫຼັງນີ້ກໍອິມພຣູຟໃໝ່ ທາສີໃໝ່. ກໍປະມານນີ້. ອັນນີ້ກໍແມ່ນເຮືອນຄົນຂະແມເນາະ ຫຼືວ່າຄົນກຳປູເຈຍ ທີ່ເປັນເຈົ້າຂອງຮ້ານໂດນັດ. ຂ້າພະເຈົ້າກໍລຶ້ງດີ. Yeah, this Khmer people here, or Cambodia, own the donut shop. Yeah. ນະ ກຸ່ມຂ້າພະເຈົ້ານີ້ກໍມີຄົນລາວຫຼາຍ. ເຮືອນຂ້າພະເຈົ້າແດ່ ແລ້ວກະເຮືອນເອື້ອຍຂອງພັນລະຍາແດ່ເນາະ ກໍປະມານນີ້. ແລ້ວກະມີຄົນຂະແມ ຄົນໄທ ຄົນຫວຽດ ຄົນຈີນກໍມີເນາະ ຄົນຈີນກໍມີ ແຕ່ສ່ວນຫຼາຍກໍແມ່ນ Hispanic ຫັ້ນລະ ເພາະວ່າລັດເທັກຊັສກໍເປັນລັດຂອງປະເທດເມັກຊິໂກເກົ່າເນາະ ໃຜໆກໍຮູ້ດີ. ໂອ້ ກໍບໍ່ ຄົນອາເມລິກາຊິຮູ້ຢູ່ ຄົນເມັກຊິຮູ້ຢູ່ ແຕ່ວ່າຄົນລາວບາງຄົນກໍຊິບໍ່ຮູ້ດອກ ເພາະວ່າປະເທດອັນນ່າ ລັດເທັກຊັສນີ້ຊິເປັນຂຶ້ນກັບປະເທດເມັກຊິໂກແຕ່ເກົ່າເນາະ. ອັນນີ້ແມ່ນຮອດຄຸ້ມບ້ານຂ້າພະເຈົ້າແລ້ວ ກັບຊີ້ລະ. ກໍພໍດີແດດອອກມາ. Yeah, it's sunny now. See, like I said, no raining. ເນາະ ພີ່ນ້ອງ ກໍກັບມາຮອດເຮືອນແລ້ວບັດນີ້. ອອກຈາກນີ້ກໍຂີ່ລົດໄດ້ຊົ່ວໂມງໜຶ່ງ ກັບເຂົ້າມາກໍໝາຍຄວາມວ່າໄດ້ເອັກເຊີໄຊໄປຊົ່ວໂມງໜຶ່ງເນາະ ແລ້ວກໍສະດວກດີເນາະ. ກັບມາເຖິງບ້ານແລ້ວຄັບ. ໄດ້ຊົ່ວໂມງ an hour ໄດ້ຊົ່ວໂມງໜຶ່ງພໍດີ. ກໍຂອບຄຸນທີ່ເຂົ້າມາຊົມນະ. ຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມນະ. ຂອບຄຸນຄັບ. ຂອບໃຈທີ່ເຂົ້າມາຊົມນະພີ່ນ້ອງເດີ. ກໍຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມນະພີ່ນ້ອງເນາະ. So thanks for watching, but don't forget to like, comment and subscribe, please. I will see you next clip. ພົບກັນຄລິບໜ້ານະຄັບ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ບາຍ ໂຊກດີ. Good luck, people. Bye.